ມັນມີຄວາມສຳຄັນຫຼາຍທີ່ຄູຈະຕ້ອງເຂົ້າໃຈສະພາບແວດລ້ອມການຮຽນຮູ້ທີ່ດີ ເພື່ອສົ່ງເສີມການພັດທະນາເດັກແບບຮອບດ້ານ ແລະ ເພື່ອຊຸກຍູ້ໃຫ້ເດັກຮຽນຮູ້ຜ່ານການຫຼິ້ນ. ເມື່ອຄູຄິດກ່ຽວກັບສະພາບແວດລ້ອມການຮຽນຮູ້ ກໍຈະຕ້ອງຄຳນຶງວ່າຄູ ແລະ ນັກຮຽນຈະເຮັດຫຍັງຢູ່ໃນຫ້ອງຮຽນ, ແລ້ວກໍມີອຸປະກອນຫຍັງແດ່ທີ່ຈະຕ້ອງໃຊ້ເພື່ອການຮຽນຮູ້, ແລ້ວຫ້ອງຮຽນຫັ້ນເນາະ ມີການກຽມພ້ອມຄືແນວໃດ ເພື່ອວ່າເວລາເດັກມາຮອດໂຮງຮຽນ ເຂົາເຈົ້າຈະສາມາດເຂົ້າເຖິງອຸປະກອນໄດ້ຢ່າງທັນທີ ແທນທີ່ຈະມາຖ້າຄູເອົາອຸປະກອນເຫຼົ່ານັ້ນອອກມາ. ຄູຍັງຕ້ອງຄຳນຶງເຖິງການພັດທະນາດ້ານອາລົມສັງຄົມໃຫ້ແກ່ເດັກ ເວລາທີ່ພວກເຂົາກະກຽມພື້ນທີ່ການຮຽນຮູ້. ຄູອາດຈະຕ້ອງໄດ້ກະກຽມພື້ນທີ່ທີ່ວ່າເດັກສາມາດຫຼິ້ນໄດ້ຄົນດຽວ ແລ້ວກະພື້ນທີ່ທີ່ເດັກສາມາດຫຼິ້ນກັບເດັກຄົນອື່ນໆໄດ້ເນາະ. ນອກຈາກນັ້ນຕ້ອງມີຕາຕະລາງກິດຈະວັດປະຈຳວັນ ເພື່ອໃຫ້ເດັກໄດ້ເບິ່ງ ແລ້ວກະໄດ້ຮູ້ໄດ້ວ່າກິດຈະກຳທີ່ພວກເຂົາຈະຫຼິ້ນຕໍ່ໄປຫັ້ນແມ່ນຫຍັງ. ຂ້ອຍຢາກກະກຽມກິດຈະກຳທີ່ໜ້າຕື່ນເຕັ້ນໃຫ້ແກ່ເດັກນ້ອຍເນາະ. ເດັກສາມາດເລືອກວ່າພວກເຂົາຢາກຫຼິ້ນຫຍັງ, ຈະຫຼິ້ນແລ້ວເມື່ອໃດ ແລະ ພວກເຂົາສາມາດຍ້າຍໄປຫຼິ້ນກິດຈະກຳໃໝ່. ເດັກສາມາດຮູ້ວ່າມີຈັກຄົນທີ່ສາມາດຫຼິ້ນກິດຈະກຳນັ້ນໆ ໂດຍການເບິ່ງຮູບພາບ ແລະ ນັບຈຳນວນຄົນທີ່ມີໃນຮູບ. ເມື່ອກະກຽມມຸມຫຼິ້ນ, ຄູຕ້ອງກະກຽມພື້ນທີ່ສຳລັບເດັກທຸກຄົນໃນການເຂົ້າເຖິງ. ຖ້າວ່າມີເດັກຈຳນວນ 40 ຄົນ, ຄູຕ້ອງກຽມກິດຈະກຳສຳລັບເດັກຈຳນວນດັ່ງກ່າວ ເພື່ອໃຫ້ເດັກທຸກຄົນມີອຸປະກອນສຳລັບການຫຼິ້ນ. ທຸກໆກິດຈະກຳແມ່ນຖືກກະກຽມໄວ້ເພື່ອຕອບສະໜອງຄວາມຕ້ອງການຂອງເດັກທີ່ມີຄວາມຫຼາກຫຼາຍ. ການທີ່ວ່າຄູກະກຽມເຈ້ຍ ແລະ ສໍສີພ້ອມສຳລັບການແຕ້ມຮູບ ໝາຍເຖິງເດັກຈະມີໂອກາດ ຫຼືວ່າມີອິດສະຫຼະໃນການແຕ້ມຮູບທີ່ພວກເຂົາຕ້ອງການເນາະ. ສຳລັບເດັກທີ່ມີຄວາມບົກຜ່ອງ ເປັນຕົ້ນແມ່ນບົກຜ່ອງທາງດ້ານສາຍຕາ, ຄູອາດຈະຕ້ອງໄດ້ກະກຽມສໍສີທີ່ໃຫຍ່ຂຶ້ນກວ່າເກົ່າ ແລ້ວກະມີດ້າມຈັບ ຫຼືວ່າຄູອາດຈະຕ້ອງກຽມເຈ້ຍສີຂາວ ແລະ ສໍສີສີດຳ ເພື່ອໃຫ້ສີຂອງມັນຕັດກັນຫຼາຍທີ່ສຸດ. ຕາຕະລາງກິດຈະວັດປະຈຳວັນໄດ້ໃຫ້ໂຄງສ້າງ ຫຼືວ່າຂັ້ນຕອນແຕ່ລະມື້ເນາະ ວ່າເດັກຈະເຮັດຫຍັງແດ່ ເພື່ອໃຫ້ເຂົາເຈົ້າມີຄວາມຮູ້ສຶກປອດໄພ. ເມື່ອເດັກມາຮອດໂຮງຮຽນແຕ່ລະມື້, ພວກເຂົາຈະຮູ້ເລີຍວ່າພວກເຂົາຈະຕ້ອງເຮັດຫຍັງແດ່ ໂດຍການເບິ່ງຕາຕະລາງກິດຈະວັດປະຈຳວັນ. ໃນຫ້ອງຮຽນຂອງພວກເຮົາເນາະ ຈະມີຢູ່ຫົກກິດຈະກຳຫຼັກເນາະ, ມີຢູ່ ໜຶ່ງນີ້ ການຕ້ອນຮັບເນາະ, ສອງນີ້ ວົງມົນຕົວໜັງສືນີ້, ສາມນີ້ ຫຼິ້ນຕາມມຸມ, ສີ່ເນາະ ຫຼິ້ນນອກຫ້ອງຮຽນ, ຫ້າ ວົງມົນຄະນິດສາດ, ຫົກນີ້ ເວລາກັບບ້ານເນາະ. ຖ້າໂຮງຮຽນຂອງພວກທ່ານເນາະ ມີອັນນັ້ນ ອາຫານວ່າງ ຫຼືວ່າອາຫານທ່ຽງເນາະ, ຍິ່ງເປັນການດີທີ່ຈະເອົາກິດຈະກຳລ້າງມືເຂົ້າໃນກິດຈະວັດປະຈຳວັນເນາະ. ເມື່ອຄູກຽມກິດຈະກຳຕ່າງໆພ້ອມສຳລັບເດັກກ່ອນທີ່ເດັກຈະມາໂຮງຮຽນ, ຄູເອງກໍຈະມີເວລາຫຼາຍຂຶ້ນໃນການສັງເກດເດັກຫຼິ້ນ ແລະ ທັງມີເວລາຫຼິ້ນກັບພວກເຂົາ. ເພື່ອສິ້ນສຸດວິດີໂອນີ້, ພວກເຮົາຊຸກຍູ້ໃຫ້ທ່ານສະທ້ອນຄືນກ່ຽວກັບສິ່ງທີ່ທ່ານເຫັນຜ່ານມາ. ຖາມຄຳຖາມເຫຼົ່ານີ້ກັບຕົວທ່ານເອງ. ທ່ານສາມາດເອົາຄວາມຄິດໃໝ່ໆເພີ່ມເຂົ້າໃນການເຮັດກິດຈະກຳປະຈຳວັນທີ່ທ່ານໄດ້ເຮັດກັບເດັກ.